ພີ່ນ້ອງເອີຍ ມາເປີດພາບມາ ມື້ນີ້ກະຢູ່ເຮືອນຢູ່ຊານຄືເກົ່າເດີພີ່ນ້ອງ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ໆແມ່ໆ ແລະ FC ທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel ໃນມື້ນີ້. ກໍຄືສຳລັບຄລິບນີ້ກະຄິດວ່າຊິໄປລ້າງຖົ່ວດິນໃຫ້ລູກຄ້າ ກໍຄືລູກຄ້າເກົ່າມາສັ່ງຕື່ມ ກໍມີເພີ່ມອີກລູກຄ້າໃໝ່ປະມານນີ້. ແຕ່ວ່າຜູ້ທີ່ຍັງຢາກໄດ້ກໍມີ ແຕ່ວ່ານ້ອງໄປປິດຖົ່ວດິນບໍ່ທັນ ກໍຄືຢ່າງທີ່ເຫັນນັ້ນແຫຼະ. ໜຶ່ງແມ່ນຖ້ານ້ອງຊິຂີ່ດ້ວຍລົດຈັກ ເສັ້ນທາງມັນກໍຍາກ. ຊ່ວງນີ້ນ້ອງກໍບໍ່ກ້າຂີ່ລົດຈັກປານໃດແລ້ວ. ສອງມາຝົນຕົກແດ່ ພາຍຸເຂົ້າໃນລາວໃຕ້ ກໍເລີຍບໍ່ກ້າຂັບຂີ່ໄປໃສແບບໄປຄົນດຽວນະ ຢ້ານແບບວ່າລົດລົ້ມ. ແລ້ວກໍເມື່ອວານນີ້ມີທາງໝູ່ຂອງນ້ອງເອງຢູ່ບ້ານນັ້ນແຫຼະ ເພິ່ນແຊັດມາບອກວ່າມື້ນີ້ທາງນ້າສາວ ກໍຄືເມຍຂອງນ້າບ່າວນີ້ແຫຼະ ກໍຄືເຈົ້າຂອງສວນທີ່ນ້ອງກັບແມ່ໄປເຮັດຖົ່ວດິນຫັ້ນ ກໍຄືກາຍບໍລິສັດຫວຽດຫັ້ນ. ເຂດນັ້ນແມ່ນດິນຂອງນ້າສາວ ແລ້ວກໍກັບນ້າບ່າວ. ເມື່ອວານນີ້ນ້າສາວຂີ່ລົດລົ້ມ ແຕ່ວ່າຜູ້ຂັບນີ້ແມ່ນນ້ອງບໍ່ຮູ້ວ່າຜູ້ໃດຂັບ ແຕ່ວ່າຂີ່ລົດລົ້ມນະ ແຕ່ວ່າຂີ່ລົດລົ້ມນີ້ແມ່ນຢູ່ໃນເຂດລະຫວ່າງການເດີນທາງຢູ່ສວນບໍລິສັດຫວຽດນີ້ ເພາະວ່າເສັ້ນທາງມັນຈັກລື່ນແດ່ ຝົນຕົກ. ກໍມີທາງໝູ່ແບບໝູ່ທີ່ສະໄໝຮຽນນຳກັນ ແບບເປັນໝູ່ສະໜິດ ແຕ່ວ່າຕອນນີ້ກໍຕ່າງຄົນຕ່າງໄດ້ສ້າງຄອບຄົວແລ້ວພີ່ນ້ອງ. ແຕ່ວ່າເພິ່ນກໍໄປເຮັດຖົ່ວດິນຢູ່ນັ້ນຄືກັນ ເພາະວ່າເປັນພີ່ນ້ອງຂອງ ເພິ່ນຫັ້ນເປັນພີ່ນ້ອງຂອງທາງນ້າບ່າວ ເພິ່ນເປັນພີ່ນ້ອງທາງນ້າສາວ ແຕ່ວ່ານ້ອງເປັນພີ່ນ້ອງທາງນ້າບ່າວ ປະມານນີ້. ເພິ່ນກໍມາບອກ ບໍ່ຮູ້ວ່ານ້າສາວເປັນຫຍັງ ຫາກະເມືອແຕ່ສຸກສາລາກີ້ນີ້ ເພິ່ນວ່າ. ແລ້ວນ້ອງກໍຖາມແບບລາຍລະອຽດນີ້ ເປັນຫຍັງ ນ້າສາວເປັນຫຍັງ ເພິ່ນກໍບອກວ່າຂີ່ລົດລົ້ມ. ແຕ່ບໍ່ຮູ້ວ່າເປັນຫຍັງຫຼາຍບໍ່ ເພາະວ່າດ້ວຍຄວາມວ່າ ອັນນີ້ກໍຄືຄວາມເຊື່ອຖືຂອງພວກນ້ອງນີ້ແຫຼະ ກໍຄືແບບຄົນຂ້າງນອກນີ້ໄປເບິ່ງບໍ່ໄດ້ ເພາະວ່າຢ້ານເຂົາຊິຄາລາມຫັ້ນນະ ປະມານນີ້. ກໍເລີຍບໍ່ໄດ້ໄປເບິ່ງ. ແລ້ວກໍມື້ວານນີ້ທາງພໍ່ກັບແມ່ໄດ້ໄປເກັບໝາກຖົ່ວດິນ ກໍຄືນ້ອງໄດ້ໂທຫາແຕ່ເຊົ້າໆ ນ້ອງໄດ້ໂທຫາແມ່ນີ້ແຫຼະ ວ່າເກັບໃຫ້ແດ່ໝາກຖົ່ວດິນ. ພໍດີຕອນມື້ນີ້ລູກກໍໄປບໍ່ທັນ ເພາະວ່າຄ່າແບບຄ່າສ້າງ ຄ່າເຮັດເຮືອນນີ້ແຫຼະ ຊິໄປຜູ້ດຽວກະຢ້ານແບບນັ້ນຫັ້ນແຫຼະ ຊິໃຫ້ອ້າຍຕູນໄປນຳ ເພິ່ນກະຄາ ກໍເລີຍບໍ່ໄດ້ໄປ ມີແຕ່ວ່າໂທໃຫ້ທາງພໍ່ແມ່ເກັບຖົ່ວດິນ ສ່ຳທີ່ເກັບໄດ້ກໍໄດ້ ປະມານນີ້. ແລ້ວກະມື້ວານນີ້ທາງແມ່ກໍວ່າລົງແລ້ວ ແລ້ວກະມື້ນີ້ມີແຕ່ວ່າໄປເສຍຫຍ້າຢູ່ສວນຖົ່ວດິນຫັ້ນ ເພາະວ່າເຮົາໄປປູກຖົ່ວດິນຢູ່ສວນ. ຖົ່ວດິນທີ່ພໍ່ແມ່ໄດ້ມື້ວານກະບໍ່ໄດ້ເຕັມສອບ ແຕ່ວ່ານ້ອງບໍ່ຮູ້ວ່າໄດ້ຈັກໂລ ມີແຕ່ວ່າໄປຕິດເອົາຈັກໜ້ອຍ. ພໍດີມີລູກຄ້າແຊັດຫານ້ອງນີ້ແມ່ນສາມລູກຄ້າເດີ. ລູກຄ້າຜູ້ທີໜຶ່ງແມ່ນລູກຄ້າເກົ່າ ເພິ່ນຂໍອີກ 10 ໂລ ແລ້ວກະລູກຄ້າໃໝ່ອີກສອງຄົນ. ອັນນັ້ນ ລູກຄ້າໃໝ່ນັ້ນກໍເອົາຜູ້ລະ 10 ໂລຄືກັນ ລວມເປັນ 30 ໂລ ແຕ່ວ່າຕາມເບິ່ງນີ້ ຢ້ານ 20 ໂລກໍບໍ່ຮອດເນາະ ແຕ່ວ່າລູກຄ້າເກົ່າຫັ້ນໄດ້ໂອນເງິນມາແລ້ວ ເພິ່ນໄດ້ໂອນຈອງມາແລ້ວ ປະມານນີ້. ນີ້ ທີ່ໄດ້ມື້ວານນີ້ ບໍ່ເຕັມສອບພີ່ນ້ອງ. ມີແຕ່ວ່ານ້ອງກໍຊິໄປເອົາກະສອບ ແລ້ວກໍຊິມາຕິດຜູ້ລະ 10 ໂລ ແຕ່ວ່າບໍ່ຮູ້ວ່າຮອດບໍ່ ຫຼືວ່າຮອດບໍ່ 20 ໂລ. ຄັນວ່າຮອດກໍດີ ເພາະວ່າລູກຄ້າເຂົາໄດ້ໂອນເງິນມາແລ້ວ. ແຮງບໍ່ໄດ້ໃສ່ໄມ ໄກ່ຂອງອ້າຍຕູນນີ້ຂັນຕະຫຼອດ. ຕອນນີ້ອ້າຍຕູນເພິ່ນບໍ່ຢູ່ເດີ ອ້າຍຕູນເພິ່ນໄປຢູ່ຮ້ານໃໝ່ພຸ້ນ ໄປເບິ່ງຊ່າງເຂົາເຮັດເຮືອນ. ແຕ່ວ່າໄກ່ນີ້ຂັນຕະຫຼອດ. ໄປ ມີແຕ່ວ່າຊິໄປເອົາກະສອບ ແລ້ວກໍຊິແບ່ງຜູ້ລະເຄິ່ງນີ້ນະ. ແລ້ວພີ່ນ້ອງ. ບໍ່ໄດ້ໃສ່ໄມ. ກໍຢາກກະສອບ ແນວໃດເນາະ? ເດ້ ນ້ອງ ກະສອບປິວ ໄປເກັບໄປ. ມີສິ່ງພ້ອມ. ຊິແບ່ງໄວ້ໃຫ້ລູກຄ້າຄົນລະເຄິ່ງ. ຕາມເບິ່ງນີ້ຮອດບໍ່ 20 ໂລ ຫຼືວ່າບໍ່ຮອດ? ຄັນຕອບຖືກຊິໃຫ້ເຂົ້າໜົມນະ. ຢາກ ຢາກເດ້ ອາຕູເພິ່ນບໍ່ມາ. ໂອ້ ເປື້ອນຫຼາຍພີ່ນ້ອງ. ຕອນຕາກກ່ອນບໍ່? ລາຍເລີຍ. ກໍລາຍເລີຍ ສອບສະໝັກດີບໍ່? ເອົາ ແຂງແຮງເນາະ. ຖ່າຍ ຈັກໂລ? 9 ໂລ 9 ໂລພີ່ນ້ອງ. ປາຊາຍຕໍ່ໄປ. ມີກະຄຸບໍ່? ໄດ້ແລ້ວຂ້ອຍ. ຮອດ 10 ໂລບອກເດີ ທິດາ. ຮອດບໍ່? 10 ໂລແລ້ວ. ຄື 10 ໂລ ຄືກະສອບສີນີ້ ແມ່ນກະສ ອບນີ້ແມ່ນຈະສົ່ງໃຫ້ລູກຄ້າເກົ່າ ແລ້ວກະນ້ອງກໍໄດ້ຖາມວ່າຊິໃຫ້ລ້າງບໍ່ ຫຼືວ່າບໍ່ລ້າງ ເພາະວ່າຢ້ານລ້າງແລ້ວກະມັນຊິປຸງໄວ ຖ້າຮອດພຸ້ນ. ລູກຄ້າເກົ່າຫັ້ນແມ່ນເພິ່ນຢູ່ວຽງຈັນ ນະຄອນຫຼວງນັ້ນແຫຼະ ເພິ່ນກໍວ່າລ້າງ ເພາະວ່າຕົວເອງບໍ່ໄດ້ຊື້ໄປຂາຍຕໍ່ ຕົວເອງຊື້ມາຕົ້ມກິນເລີຍ ເພິ່ນວ່າ. ເພິ່ນວ່າແຊບມັນ ແລ້ວກະແກ່ດີ ເພິ່ນວ່າ. ແລ້ວນ້ອງກໍຖາມແອດວ່າ ໄປຮອດພຸ້ນແລ້ວ ທາງອ້າຍເພິ່ນເອົາເຄື່ອງນີ້ ຖົ່ວດິນນ້ອງປົງແລ້ວບໍ່ ຫຼືວ່າຍັງ? ເພິ່ນກໍວ່າ ກໍມີບາງໜ່ວຍປົງ ແລ້ວກໍມີບາງໜ່ວຍຍັງ ແຕ່ກໍຍັງກິນໄດ້ ເພິ່ນວ່າ. ນີ້ ດຽວຊິໃຫ້ເບິ່ງເດີ ເດີພີ່ນ້ອງ. ນີ້ ຜູ້ໃດຢາກກິນກະ ຖ້າວ່າຜູ້ໃດຢາກກິນ ແລ້ວກະຜູ້ໃດຢາກສັ່ງມາກະສັ່ງໄດ້ເດີ. ໂລໜຶ່ງແມ່ນນ້ອງຂາຍ 10,000 ກີບແລ້ວ ເພາະວ່າຖົ່ວດິນຊ່ວງນີ້ລາຄາລົງແຮງ ເຮົາຊິຂາຍແພງມັນກະບໍ່ມີໃຜຊື້ຫັ້ນນະ ກໍເລີຍຂາຍໂລໜຶ່ງ 10,000 ກີບ. ນີ້ເດີ ຊິແກະໃຫ້ເບິ່ງ. ແກ່ດີເດີພີ່ນ້ອງ ນີ້ ປານນີ້. ແຕ່ວ່ານ້ອງບໍ່ກ້າກິນ ມີແຕ່ວ່າເອົາໄປຂາຍຈັ່ງຊີ້ແຫຼະ. ເລື່ອງກິນນີ້ແມ່ນນ້ອງບໍ່ກ້າ ເພາະວ່າຖົ່ວດິນມັນມັນ. 10 ໂລ ອັນນີ້ໃຫ້ລູກຄ້າ ລູກຄ້າໃໝ່. ອູ້ ມີຕິກ 13 ໂລ ແຕ່ວ່າຊິເອົາອອກ 3 ໂລ 10 ໂລໄປຝາກ. ແລ້ວກະມີອີກພີ່ນ້ອງ ທາງເພິ່ນໄປເອົາຜົວຢູ່ປາກເຊນັ້ນແຫຼະ ເພິ່ນກໍບອກສົ່ງຕົວເອງ ແຕ່ວ່າເລື່ອງຊື້ນີ້ແມ່ນເພິ່ນບໍ່ຊື້ ເພາະວ່າເພິ່ນບໍ່ມີເງິນຄືກັນ ກໍຄືແມ່ເພິ່ນກໍເສຍຊີວິດແລ້ວ ຍັງແຕ່ພໍ່ ແຕ່ວ່າພໍ່ເພິ່ນກໍເອົາເມຍໃໝ່ ເພິ່ນກໍໄດ້ໄປເອົາຜົວຢູ່ຫັ້ນ. ເພິ່ນວ່າຕົວເອງບໍ່ມີເງິນ ແຕ່ວ່າຊ່ວງນີ້ທາງເອື້ອຍເພິ່ນກະກຳລັງຖືພາຄືກັນ ແຕ່ວ່າເລື່ອງເດືອນນີ້ແມ່ນສ່ຳກັນ ເດືອນເກີດກະເກີດເດືອນດຽວກັນຫັ້ນແຫຼະ. ອັນນັ້ນຄືພີ່ນ້ອງທາງແມ່ ຫຼານຂອງລູກຂອງນ້າສາວ ກໍຄືເອື້ອຍຂອງແມ່. ມີແຕ່ວ່າຊິໄປລ້າງໃຫ້ພໍ່ແມ່ພີ່ນ້ອງໄປເບິ່ງນຳກັນເລີຍເດີ. ໄປ. Nhá ơi, mẹ đang câu tơrngok ani kata. Mẹ chom đọc kata. Saving. Kata jero jero. Ani tăng năng. ບໍ່ຮູ້ວ່າລ້າງນີ້ຍັງຊິເຫຼືອຈັກໂລ ເບິ່ງນຳກັນ. ນີ້ ພໍ່ແມ່ເລືອກມື້ວານນີ້. ແຕ່ວ່າຜູ້ເກົ່າທີ່ຊື້ຊ້ຳນີ້ແມ່ນເພິ່ນບໍ່ໄດ້ເບິ່ງຄລິບນ້ອງ ແລ້ວກໍບໍ່ແມ່ນ FC ມັນເປັນລູກຄ້າຊື່ໆ. ແລ້ວກະມັນຢາກຂີ້ຮ້າຍແດ່ພີ່ນ້ອງ ເພາະວ່າຊ່ວງນີ້ຝົນຕົກ ເວລາເຮົາເກັບຖົ່ວດິນນີ້ ຕັ້ງນັ່ງຫຼືເກົ່າເດີມ. ມັນຄືແຕງ. ເຮີ້ຍ ກູເຕັມ ມາເອົາຕັງ. ເພາະວ່າຊ່ວງນີ້ຝົນຕົກ ເວລາເຮົາເກັບ ເພາະວ່າມືເຮົາເປື້ອນ ເຮົາຈະໄດ້ຈັບແນວນີ້ ມັນກະເປື້ອນໝົດ ກະເລີຍບໍ່ໄດ້ເຫັນຖົ່ວດິນທີ່ມັນເນົ່າຖືກເອົາໄປເກັບ. ແຕ່ວ່າເກັບຊຸດກ່ອນທີ່ຝາກໃຫ້ທາງແມ່ ທີ່ເຄີຍຝາກເຄື່ອງໃຫ້ນ້ອງນີ້ ແມ່ນອັນນັ້ນແມ່ນນ້ອງເປັນຄົນເກັບເລືອກເອງເລີຍ ແລ້ວກະເກັບໃຫ້ເອື້ອຍຢູ່ປາກເຊ. ເອື້ອຍເພິ່ນເປັນ FC ຂອງນ້ອງນີ້ແຫຼະ ຕາມທີ່ເບິ່ງ. ແຕ່ວ່າເອື້ອຍນັ້ນ ນ້ອງກະຖາມລະອຽດ ເອື້ອຍນັ້ນກະເປັນຄົນໃຈດີແດ່ ນ້ອງວ່າໃຫ້ລ້າງບໍ່ ແຕ່ວ່າທາງເອື້ອຍເພິ່ນຕອບວ່າບໍ່ລ້າງກະໄດ້ ດຽວເອື້ອຍຊິລ້າງເອງ ອີ່ຕົນນ້ອງ. ແຕ່ນ້ອງກະຄິດອອກເລີຍ ຄືຊິແມ່ນ FC ຫຼາຍຕົນນ້ອງ ຢ້ານນ້ອງຊິເມື່ອຍ ດຽວເອື້ອຍຊິເລືອກເອງ. ໝາກອ່ອນນີ້ແມ່ນເຮົາບໍ່ເອົາ ອີ່ຕົນລູກຄ້າເພິ່ນ. ມື້ແລງກະຊິໃຫ້ໄອ້ຕູນເພິ່ນໄປຝາກ. ຄືຊິແມ່ນພໍ່ເກັບນີ້ ພໍ່ນີ້ເກັບຖົ່ວດິນບໍ່ງາມປານໃດ ເພາະວ່າອັນນີ້ກະທາງພໍ່ນີ້ກະເຖົ້າແລ້ວ ເລືອກຖົ່ວດິນບໍ່ເປັນ. ມາເດີງດິນນີ້ ຕິດລະງາຍ ກູກະກະຖ່າຍດິນ. ຊິເລືອກຊ່ວຍບໍ່? ນີ້ຄືຕາມເບິ່ງນີ້ຄືຊິແມ່ນພໍ່ເກັບ. ກະຮູ້ສຶກອີ່ຕົນພໍ່ແມ່ ມີແຕ່ວ່າພໍ່ແມ່ໄປຫຼົກຖົ່ວດິນ. ແຕ່ວ່າເລື່ອງເງິນນີ້ ເງິນທີ່ນ້ອງຄ້າຂາຍຈັ່ງຊີ້ແມ່ນ ນ້ອງກະຄິດວ່າຊິໃຫ້ທາງພໍ່ແມ່ຫຼາຍກວ່າ ກະຄືສວນທີ່ປູກຢູ່ຫັ້ນຫັ້ນແຫຼະ. ສວນທີ່ປູກຢູ່ລຸ່ມກະ ເງິນກະນ້ອງແບ່ງໃຫ້ທາງພໍ່ແມ່ຫຼາຍກວ່າ. ໃຫ້ນ້ອງນີ້ ນ້ອງຈະແບ່ງສ່ຳທີ່ຊື້ເກືອແປ້ງນົວນັ້ນແຫຼະ. ແຕ່ວ່າເງິນທີ່ໄດ້ມານີ້ ຄິດຊິແບ່ງໃຫ້ພໍ່ແມ່ຫຼາຍກວ່າ ແລ້ວກະຊິຖາມພໍ່ແມ່ກ່ອນ ຊິຖາມແມ່ນີ້ແຫຼະ ຢາກໄດ້ເງິນສົດບໍ່ ຫຼືວ່າຢາກໄດ້ເຂົ້າສານ ກະຄືເຂົ້າກິນນີ້ແຫຼະ. ຖ້າວ່າແມ່ຕອບຢາກໄດ້ເຂົ້າກິນ ກະນ້ອງກະຊິຫາຊື້ມາໃຫ້. ເພາະວ່າປີນີ້ແມ່ກະບໍ່ໄດ້ເຮັດນາແລ້ວພີ່ນ້ອງ ບໍ່ໄດ້ເຮັດນານຳເຂົາ ເພາະວ່າບໍ່ມີແຮງງານ. ປີກາຍນີ້ຍັງມີນ້ອງກັບອ້າຍວັນຊີ ມີຜູ້ເຮັດ ກະເລີຍໄປເຮັດນານຳພວກລຸງນີ້ແຫຼະ. ເກັບຮ່ວມກັນ. ມາໂຍກໄປດູ ມາໂຍກ. ມາເບີດຢູ່ດູ ຊຸດແດງຫຍັງ ເຈົ້າພະຕາ ໄອ້ໄວດອກ ມາ ເຈົ້າ ອີ ເຈົ້າ ຈຸເລ ອາ ໂອ້ຍ ດາ ຢ້ານມັນຊິຕິດເດ້ພີ່ນ້ອງ ເດັກນ້ອຍ ຊຸດແດງເຫຍົາ ກົວລະໄມເລິງ ຢ່າໄປປູຕົ້ນນີ້ແຫຼະ ຕິດເນາະ ໄຂ່ໂຍ ດາ ຫຼານສາວ ຫຼານສາວອີ່ຕູນ ກໍຄືລູກນ້ອງສາວຂອງອີ່ຕູນນັ້ນແຫຼະ. ເລືອກບໍ່ເປັນບໍ່? ຖ້າວ່າຜູ້ໃດຢາກໄດ້ ແລ້ວກໍຜູ້ໃດຢາກສັ່ງ ກໍສາມາດແຊັດຫານ້ອງບອງໄດ້ເດີ ຫຼືວ່າແຊັດຫາທາງອ້າຍຕູນ ພ້ອມສົ່ງ. ແຕ່ວ່າຖົ່ວດິນນີ້ຖາມວ່າຫຼາຍບໍ່? ບໍ່ຫຼາຍແລ້ວເດີພີ່ນ້ອງ ເພາະວ່າສ່ວນໜຶ່ງນີ້ແມ່ນໄດ້ຕາກແຫ້ງໄວ້ແລ້ວ ຕາກແຫ້ງນີ້ແມ່ນເຮົາຈະຂາຍກະມັນແຫ້ງແລ້ວ. ສາງາຍຕຳປັດໄປເນາະ ມີແຕ່ວ່າຊິຖ່າຍເປັນໄລຍະເອົາເດີ. ເອົາມາອີກກະເລິງຊົ່ວ. ໂອ້ ແທ້ກະນາງລິຕາກົດໄວ້ແລ້ວ ນ້ອງບໍ່ຮູ້ໂຕ ບໍ່ຮູ້ວ່າໄດ້ຖ່າຍ. ນີ້ເລືອກໄດ້ປະມານນີ້ ໂຕມັນອ່ອນ. ດຽວຈັກໜ້ອຍ ຊອບທີ່ 3 ໂລຫັ້ນກໍຍັງຊິເລືອກ ຝາກແບບນັ້ນໄປຕົ້ນລູກຄ້າເພິ່ນ. ແບບອ່ອນໆນີ້ກໍຕົ້ມກິນໄດ້ຢູ່ ແຕ່ວ່າຍັງບໍ່ທັນໝັ້ນຊື່ໆ. ໂອເຄ ປະໄວ້. ຜູ້ໃດຢາກກິນກໍສັ່ງໄດ້ເດີ. ຊື້ຊ່ວຍນ້ອງແດ່ ຢູ່ນີ້ນີ້ລາຄາຕ່ຳແຮງ ຂາຍຢູ່ນີ້. ຂາຍຢູ່ນີ້ລາຄາຕ່ຳ ແຕ່ວ່າຂາຍຢູ່ນີ້ແມ່ນອ່ອນ ຫຼືວ່າເນົ່ານີ້ແມ່ນເຂົາຈະຂາຍໝົດປະມານນີ້ ເຂົາຈຶ່ງຊື້ຕ່ຳ. ແຕ່ວ່າອັນນີ້ເຮົາໄດ້ເລືອກໄວ້ແລ້ວ ເອົາແຕ່ໜ່ວຍງາມໆແບບນີ້ ຂາຍແພງແດ່. ແຊບ.ປ້າ ງາມອີ່ຫຼີພີ່ນ້ອງ ງາມ. ຍັງຊິຮອດໂລຢູ່ບໍ່ນີ້? ຝາກໃຫ້ເມຍຂອງບ່າວຕຽງມື້ນັ້ນ ຈັກທາງເອື້ອຍເພິ່ນເອົາເຄື່ອງ ຫຼືວ່າຫຍັງ. ຫຼັງຈາກນີ້ເຮົາກໍຕ້ອງໄດ້ຕາກໃຫ້ມັນແຫ້ງກ່ອນ ຊ່ຳແບບບໍ່ໃຫ້ປຽກ ແລ້ວຈັ່ງຍັດໃສ່ກະສອບ. ເອົາອອກມາ. ໂອເຄເນາະ ຊິຖ່າຍໃຫ້ເບິ່ງ ນີ້ປະມານນີ້ ທີ່ລ້າງແລ້ວນີ້. ນີ້ເດີ ແກ່ດີເດີ ຜູ້ໃດຢາກໄດ້ກະສາມາດແຊັດຫານ້ອງໄດ້ ຫຼືວ່າແຊັດຫາອ້າຍຕູນ. ໂອເຄ ມີແຕ່ວ່າສຳລັບຄລິບນີ້ກະ ມັນຊິຍືດຊິຍາວແລ້ວ ມີແຕ່ວ່ານ້ອງກະຊິໄດ້ຈົບຄລິບກ່ອນເດີພໍ່ແມ່ພີ່ນ້ອງ. ແລ້ວກະສຳລັບການຕິດກາເຟນີ້ ບໍ່ແມ່ນກາເຟ ຖົ່ວດິນນະ ຈາກທີ່ເລືອກແລ້ວຍັງເຫຼືອຈັກໂລ ນີ້ແມ່ນໄປພໍ້ກັນຄລິບຕໍ່ໄປ ມີແຕ່ວ່າຕິດຕາມຊົມໄປນຳກັນເດີພີ່ນ້ອງ. ແຕ່ວ່າສຳລັບຄລິບນີ້ ນ້ອງກະຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ກະຊິໄດ້ໄປຕາກອັນນີ້ແຫຼະ ແລ້ວກະຊິເຮັດກິນເຮັດຢາກກິນທ່ຽງນີ້ແຫຼະ. ຍັງບໍ່ທັນຮູ້ວ່າຊິເຮັດຫຍັງກິນ. ໄປແລ້ວ ບາຍ.